ຂ້າມມາຮອດຝັ່ງນີ້ແລ້ວ ບາດນີ້ວິດເລີຍ. ມັນກໍພົບເຈີອີກແບບໜຶ່ງ. ກຳລັງຖ້າເຮືອມາຮັບພີ່ນ້ອງ. ເອົ້າ ສະບາຍດີອີກເທື່ອໜຶ່ງ. ມື້ນີ້ສາລີພາ FC ພາພີ່ນ້ອງຜູ້ທີ່ເຂົ້າມາຮັບຊົມໃນຄລິບນີ້ ໃນວິດີໂອນີ້ ພາທ່ຽວອີກໜຶ່ງໝູ່ບ້ານພີ່ນ້ອງ. ຂ້າມເຊໄປໄດ໋ ເຮືອກຳລັງມານະ. ສາລີລົງມາຈຸດນີ້ແລ້ວ ຕັດພາບມາຈຸດນີ້ ຈອດມໍເຕີໄຊໄວ້ຈຸດນີ້ ເດີນທາງຄົນດຽວພີ່ນ້ອງ. ດຽວຕັດພາບແລ້ວເກັບພາບຢູ່ພຸ້ນລະ ໝູ່ບ້ານຂ້າມແມ່ນ້ຳເຊ ມັງຮຽງອີກຈຸດໜຶ່ງ. ຮອດແລ້ວ ບາດນີ້ຄືຮອດແລ້ວ ດຽວຂຶ້ນແລ້ວ. ມາຮອດຝັ່ງນີ້ແລ້ວ ບາດນີ້ວິດເລີຍ. ດິນຊາຍອັນນີ້ນະ. ມື້ນີ້ຖືກອັນນັ້ນເຈົ້າເນາະ ຖືກເຮືອເຈົ້າເນາະ. ຈັກຖ້ຽວແລ້ວແຕ່ເຊົ້ານີ້? ຫ້າຫົກຖ້ຽວແລ້ວ ຫ້າຫົກຖ້ຽວແລ້ວ. ຄັນລົດຈັກນີ້ຖ້ຽວໜຶ່ງເທົ່າໃດ? 15,000 15,000 ກີບເນາະ. ໂອ້ ກໍພໍຂ້າມຢູ່ເດ້ພີ່ນ້ອງ 15,000 ກີບ. ປ່ຽນກັນຈັກມື້ອັນນີ້ນະ? ອາທິດໜຶ່ງ ອາທິດໜຶ່ງເນາະ. ລຳໜຶ່ງຕໍ່ອາທິດໜຶ່ງ. ບ້ານນີ້ມັນຈະມີຢູ່ສາມສີ່ລຳເດ້ ເຮືອນະ ມີຢູ່ສາມສີ່ລຳທຸກຄົນ. ອັນນີ້ນ້ອງໆນີ້ພາກັນໄປອາບນ້ຳຢູ່ຈຸດນີ້. ດຽວຂຶ້ນໃນໝູ່ບ້ານກ່ອນ. ເອົ້າ ບັດທີນີ້ສາລີຕັດພາບມາອີກເທື່ອໜຶ່ງ ເຂົ້າມາຮອດໝູ່ບ້ານ ຂຶ້ນມາຮອດໝູ່ບ້ານແລ້ວເດ້ນີ້ເດ້. ນີ້ເດ້ບ້ານ ໂອ້ຍ ງຽບພິເສດເລີຍພີ່ນ້ອງ ງຽບເປັນພິເສດເລີຍ. ດຽວພາທ່ຽວພີ່ນ້ອງ ພາ FC ພາທ່ານຜູ້ຊົມທ່ຽວໃນໝູ່ບ້ານ ເກັບພາບບັນຍາກາດຕໍ່ເນື່ອງ. ນີ້ ສາລີເຂົ້າມາຮອດໝູ່ບ້ານແລ້ວເຫັນເຮືອ ເຂດນີ້ສ່ວນຫຼາຍເຮືອລັກສະນະແບບນີ້ນີ້ຫຼາຍເດ້ ຫຼາຍລຳ. ໂຕນີ້ຈັກ ໂຕນີ້ຈັກມັນນີ້ຍັງດີບໍ່ລະ? ນ້ຳອໍນີ້ ນ້ອງມັນຍັງດີຢູ່. ນີ້ເດ້ ເຮືອນີ້ເປັນອາລູມິນຽມທຸກຄົນ ເປັນເສດອາລູມິນຽມ ຄ່ອນຂ້າງຫຼາຍລຳນະ ລຳໃຫຍ່ ແກ່ເຄື່ອງຂອງໜ້າຈະ 300-400 ໂຕນຖືໄດ້ ຖ້າຕາມເບິ່ງ ເປັນອາລູມິນຽມ. ບາງລຳເປັນເຮືອຈາກເມື່ອກ່ອນ ຄົນຫວຽດຄົນອັນນັ້ນເຮັດ ບາງລຳເພິ່ນກໍເຮັດເອົາເອງ ບາງຄົນກໍເຮັດເອົາເອງ. ເປັນເສດອາລູມິນຽມທີ່ຫຼົງເຫຼືອຈາກຍຸກສົງຄາມພີ່ນ້ອງ ກໍຄືຫຼັງສົງຄາມມາແລ້ວເພິ່ນເກັບໄວ້ ພວກເຫຼັກ ພວກອັນເສດອາລູມິນຽມຕ່າງໆ ເມື່ອກ່ອນນະມີຫຼາຍເດ້ ຍຸກສົງຄາມໃນລາວ. ນີ້ແຫຼະບັນຍາກາດໃນໝູ່ບ້ານ ບັດເຂົ້າມາຮອດເລີຍ ບ້ານທີ່ມີຄວາມງຽບເປັນພິເສດນະ. ແຕ່ວ່າຄັນຢາກມາບ້ານນີ້ ມາທ່ຽວບ້ານນີ້ກໍຕ້ອງຂ້າມເຊມາ ຂ້າມເຊບັງຮຽງມາ. ອີກໜຶ່ງບັນຍາກາດທຸກຄົນ ອີກໜຶ່ງບັນຍາກາດໃນໝູ່ບ້ານ. ນີ້ເຂົ້າມາເລີຍ ອັນນີ້ເຫຼັກເດ້ ທຸກຄົນ ບໍ່ຮູ້ໃນວິດີໂອທ່ານຜູ້ຊົມຈະເຫັນຄືກັນຫຼືບໍ່ນີ້. ເປັນອັນເຫຼັກໂຕນີ້ ຜາອັນນີ້ລາວເຂົ້າເດ້ ຄວາມສູງນີ້ ໂອ້ໂທ້ ທຸກຄົນເດ້ ບໍ່ແມ່ນຕ່ຳໆເດ້ ເພິ່ນເຮັດເປັນສູງຂະໜາດເລີຍ. ມັນອາດຈະຫຼົບນ້ຳນະ ເຂດນີ້ມັນຢູ່ໃກ້ກັບຊາຍເຊບັງຮຽງ ແລ້ວເພິ່ນກໍເຮັດສູງ. ເສົານີ້ເປັນເສົາກົມ ສັງເກດນີ້ ເສົານີ້ ມັນບໍ່ແມ່ນເສົາທີ່ວ່າເພິ່ນປາດເພິ່ນແນວນັ້ນເດ້. ສັງເກດຈາກຮ່ອງລອຍ ມັນບົ່ງບອກເລີຍວ່າຄວາມເປັນດັ້ງເດີມ. ເປັນເສົາກົມ ນີ້ກໍແມ່ນໝົດ. ເສົາກົມນີ້ເພິ່ນເອົາມາດ້ວຍເຄື່ອງຂວານ ຂວານ ເຂົາເອີ້ນວ່າຂວານທີ່ເຂົາສາມາດຖາກອອກມາເປັນກົມໆແບບນີ້ໄດ້. ຜູ້ທີ່ເຮັດໄດ້ກໍຄືຄົນທີ່ວ່າເກັ່ງກັບເລື່ອງມີດຟ້າຕ່າງໆ ກໍບົ່ງບອກເອົາຄົນເມື່ອກ່ອນທີ່ສາມາດເຮັດເສົາແບບນີ້ໄດ້. ໂຕນີ້ກໍຄົກຕຳເຂົ້າຍັງມີຢູ່ເດ້ນີ້ ຊາກ ກໍບົ່ງບອກດ້ວຍຄວາມເປັນດັ້ງເດີມໃນໝູ່ບ້ານນີ້ ເສົາກົມ. ໂອ້ ທຸກຄົນ ສວຍງາມເດ້ ອີກໜຶ່ງວິຖີຊີວິດທີ່ສາມາດພົບເຈີໃນໝູ່ບ້ານແຫ່ງນີ້. ເພິ່ນປູພື້ນນີ້ກໍປູດ້ວຍໄມ້ເສັ້ນ ໄມ້ອັນຫຼ່ຽມຄັກແນ່ເດ້ ແຕ່ວ່າຜ້ານີ້ມັນເປັນ ຝັ່ງນີ້ໄມ້ ອັນນີ້ເປືອກໄມ້ ອັນນີ້ ຝັ່ງນີ້ເປືອກໄມ້. ນີ້ແຫຼະ ເຂົ້າມາໃນໝູ່ບ້ານ ສວຍງາມທຸກຄົນ. ໄດ້ເກັບພາບຕໍ່ເນື່ອງບັນຍາກາດ ແດດກຳລັງແຮງນະເວລາຕອນນີ້ ເວລາໜ້າຈະຢູ່ໃນທ່ຽງໆນີ້ລະຕອນນີ້. ອັນນີ້ສິ້ນນະທຸກຄົນນະ ສິ້ນ ຫຼືວ່າຜ້າທີ່ເພິ່ນຕຳຂຶ້ນມານີ້. ຍັງບໍ່ແລ້ວເດີ ຍັງບໍ່ແລ້ວໂຕນີ້ ເພິ່ນເອົາໄວ້ໃຊ້ງານແຫຼະ ແຕ່ວ່າເພິ່ນຍັງເຮັດບໍ່ແລ້ວຢູ່. ສວຍງາມທຸກຄົນ ບ້ານນີ້ ຄວາມເປັນດັ້ງເດີມ ແລະ ວິຖີຊີວິດທີ່ຍັງຫຼົງເຫຼືອໃຫ້ເຫັນບາງໝູ່ບ້ານ ເຂດຊົນນະບົດ ພ້ອມກັບຄວາມງຽບ ແລະ ທຳມະຊາດ. ເຂົ້າໄປສວນໄປນາໝົດເລີຍເດ້. ທີ່ໄດ້ຊົມອີກໜຶ່ງວິຖີຊີວິດເດີທຸກຄົນເດີ. ໂອ້ ລັອກອີຕອກອີແຕນນີ້ ເຂດນີ້ເຂົາໃຊ້ລົດແບບນີ້ນີ້ ບ້ານສາລີກໍຄືກັນເດ້ ໃຊ້ງານໄດ້ຫຼາຍຢ່າງລົດແບບນີ້ນະ. ນີ້ໆ ຢາກໃຫ້ FC ມາເບິ່ງໂຕນີ້ນີ້ ອັນນີ້ເປັນເສດອັນ ພາສາບ້ານສາລີກໍນິຍົມເອີ້ນວ່າກະພຸຍໂຕນີ້ນະ ກະພຸຍ. ແຕ່ວ່າອັນນີ້ຄືເຫຼັກ ແລະ ເຂົາເອີ້ນວ່າຖັງນ້ຳມັນນະ ໂຕນີ້ນະ. ປົກກະຕິມັນຈະເປັນແບບກົມໆ ແຕ່ວ່າເພິ່ນມາຕັດມານັ້ນ ໜ້າຈະເປັນເຫຼັກເກົ່າຈາກເມື່ອກ່ອນຄືກັນໂຕນີ້ນະ. ເພິ່ນໜ້າຈະເຮັດບ່ອນຄ້າງໜໍ່ໄມ້ ໜໍ່ໄມ້ໄຟໃນລະດູທີ່ວ່າເພິ່ນເຮັດໜໍ່ໄມ້ບາງເດືອນນະ. ແຕ່ຍັງຫຼົງເຫຼືອໃຫ້ເຫັນຄວາມເປັນດັ້ງເດີມ ແລະ ແຕກຕ່າງຈາກໃນເມືອງ ກໍຄືໂຕນີ້ ເປັນເຫຼັກເມື່ອກ່ອນ ຕາມເບິ່ງໜ້າຈະເປັນເຫຼັກເມື່ອກ່ອນ. ຕົ້ນພ້າວ ທຸກຄົນສັງເກດນີ້ ຕົ້ນນີ້ສູງເລີຍເດ້ນີ້. ເຂົ້າມາໃນໝູ່ບ້ານນີ້ ຕົ້ນພ້າວນີ້ມັນບໍ່ແມ່ນງ່າຍໆເດ້ ເພື່ອຊິສູງມາສ່ຳນີ້ ມັນຕ້ອງໃຊ້ເວລາຫຼາຍໆປີນັ້ນລະ ໃຊ້ເວລາຫຼາຍປີນະ. ບ່ອນເພິ່ນປູກຜັກ ສັງເກດຕາມເພິ່ນເຮັດສູງເລີຍ. ແລ້ວມາອວຍຝັ່ງນີ້ ລົດອີຕອກອີແຕນນີ້ ອີຕອກອີແຕນນີ້ກໍສາມາດໃຊ້ງານໄດ້ໃນຊ່ວງທີ່ຈຳເປັນ ກໍຄືເພິ່ນອອກໄຮ່ອອກນາ ບໍ່ວ່າຈະແກ່ເຂົ້າແກ່ເຄື່ອງຂອງໄດ້ຫຼາຍຢ່າງ ລົດອີຕອກອີແຕນນີ້ທຸກຄົນເນາະ. ຢູ່ມຸມນີ້ຂອງໝູ່ບ້ານ ໃຈກາງແຫຼະນີ້ ໃຈກາງໝູ່ບ້ານນີ້ ສວຍງາມເປັນພິເສດເລີຍພີ່ນ້ອງເນາະ. ມີຄວາມເປັນເອກະລັກຂອງຊົນເຜົ່າບຣູ ກໍຄືບາງໝູ່ບ້ານນະ ສາລີເຂົ້າມາ ຝາເຮືອນເພິ່ນນະ ເພິ່ນອ້ອມດ້ວຍໄມ້ຟາງ ເຂົາເອີ້ນວ່າໄມ້ຟາງ. ໂອ້ ມຸງຫຍ້າແດ່ນີ້ ຍັງເຫັນຢູ່ໃນໝູ່ບ້ານນີ້ ມຸງຫຍ້າ ຫຍ້າ ຫຼືວ່າພາສາຊົນເຜົ່າເອີ້ນວ່າເຊາະໂຕນີ້. ໜ້າຈະຫຼາຍປີແລ້ວລະ ໜ້າຈະຫຼາຍປີແລ້ວລະ ຍັງຫຼົງເຫຼືອໃຫ້ເຫັນ ຍັງມີຢູ່ໃນໝູ່ບ້ານ. ມັນເປັນບ່ອນອັນຂຸດເກາະອອກ. ອັນນີ້ກໍເຮືອ ນີ້ເພິ່ນບໍ່ໄດ້ໃຊ້ງານນະ ເພິ່ນມາໄວ້ໃນຈຸດນີ້. ບາງມື້ໜ້າຈະເອົາໄວ້ໃນແມ່ນ້ຳຕ່າງໆ ກໍທົນເດ້ ສາມາດຢູ່ໄດ້ຫຼາຍປີ ສາມາດຢູ່ໄດ້ຫຼາຍປີ ໜ້າຈະຖືວ່າທົນທານ ທົນທານ ແລະ ຢູ່ໄດ້ຫຼາຍປີ. ສວຍງາມ ເຢັນ ເຢັນ ແລະ ມີຄວາມງຽບເປັນພິເສດ ທຸກຄົນເນາະ. ມີຄວາມງຽບເປັນພິເສດ. ໝູ່ບ້ານຊົນນະບົດໃນລາວ ບາງເມືອງບາງແຂວງກໍອີກແບບໜຶ່ງ ບາງເມືອງບາງແຂວງກໍອີກແບບໜຶ່ງ ຖືວ່າແຕກຕ່າງກັນໄປ ແຕ່ຄວາມເປັນດັ້ງເດີມໃນໝູ່ບ້ານກໍປະມານນີ້ແຫຼະ. ມາເບິ່ງບ່ອນເພິ່ນປູກຜັກນີ້ ເພິ່ນເຮັດອັນນີ້ສູງໆນະ ເພິ່ນປູກຜັກອີ່ຫຍັງນີ້ ຕົ້ນພ້າວຫຼາຍຕົ້ນເລີຍທຸກຄົນ ໃນໝູ່ບ້ານນີ້. ປູກ ປູກຜັກນະເຈົ້າ ຜັກບົ່ວ ຜັກຫົວຫອມນີ້ເດ້. ເອີ ແມ່ນລະ ໄວ້ໃຊ້ໄວ້ກິນ. ກໍສາມາດໄວ້ໃຊ້ໄວ້ກິນໄດ້ ໃນຊ່ວງທີ່ຈຳເປັນ ແລະ ຕ້ອງການ. ຄວາມເປັນດັ້ງເດີມພີ່ນ້ອງເນາະ ນີ້ແຫຼະວິຖີຊີວິດທີ່ແຕກຕ່າງ ແຕກຕ່າງ. ບາງໝູ່ບ້ານກໍອີກແບບໜຶ່ງນະ ສາລີເຄີຍເຂົ້າມາທ່ຽວຊົມ ບາງໝູ່ບ້ານກໍພົບເຈີອີກແບບໜຶ່ງ. ຄວາມເປັນດັ້ງເດີມ ແລະ ວິຖີຊີວິດເຂດຊົນເຜົ່າບຣູພີ່ນ້ອງເນາະ. ທີ່ນີ້ໜ້າຈະເປັນບ່ອນໄກ່ນອນ ເຮືອນໄກ່ ບ້ານໄກ່. ເຄື່ອງປູກກໍປົນກັນເດ້ນີ້ ນີ້ ຕົ້ນບັກຫຸ່ງສຸກຫຼາຍໜ່ວຍແລ້ວນີ້ ປູກໃນໝູ່ບ້ານນະປົນກັນເລີຍ. ເອີ ສັດລ້ຽງ ບາງຄົນກໍລ້ຽງງົວ ລ້ຽງອັນນັ້ນ ປິງປັງ ປິງປັງຢູ່. ເວລາຜູກກໍຜູກ. ໄຟຟ້ານີ້ມີເດ້ບ້ານນີ້ ນີ້ ຫຼັກໝໍ້ແບງ ມີຄວາມເປັນອຸດົມສົມບູນ ນ້ຳໄຫຼໄຟສະຫວ່າງ ສວຍງາມພີ່ນ້ອງ. ຖ້າມາທ່ຽວກໍມາທ່ຽວໄດ້ພີ່ນ້ອງ ເຂດຊົນນະບົດໃນລາວ ຜ່ານຂັ້ນຕອນໃນເມືອງຕ່າງໆ ມາທ່ຽວໄດ້. ເຄີຍມີ FC ຄອມເມັນສາລີຫຼາຍໆຕໍ່ຫຼາຍທ່ານ ຢາກມາທ່ຽວນີ້ ຖືວ່າຫຼາຍຕໍ່ຫຼາຍຄລິບເລີຍລະ ຢາກມາທ່ຽວລາວ. ສາລີພາໄປເອງນະ ຄ່ອນຂ້າງຍາກທຸກຄົນນະ. ຖ້າຢາກມາທ່ຽວກໍຕ້ອງສື່ສານຄົນທີ່ວ່າຄ່ອນຂ້າງຮູ້ລາຍລະອຽດທີ່ຊັດເຈນ. ສາລີບໍ່ຄ່ອຍອັນນັ້ນນະ ເພາະວ່າບໍ່ມີເວລາວ່າງ. ສ່ວນຫຼາຍເນັ້ນໄປຖ່າຍຄລິບ ບໍ່ໄດ້ອັນນັ້ນເຈາະຈົງເລື່ອງທ່ຽວພີ່ນ້ອງເນາະ. ແຕ່ວ່າແຕ່ລະບ່ອນທີ່ສາລີໄປ ບາງທ່ານກໍວ່າ ໂອ້ ໜ້າສົນໃຈດີ ແລະ ສວຍງາມ. ງົວເຈົ້າບໍ່ອ້າຍ? ເອີ ລ້ຽງໃນບ້ານເນາະ. ຕຸ້ຍຄືກັນເນາະ ງົວບ້ານເຮົາເນາະ ກິນຫຍ້າທຳມະຊາດນີ້ເນາະ. ເອີ ສວຍງາມນະທຸກຄົນນະ. ງົວອ້າຍເພິ່ນນັ້ນລະລ້ຽງ ລ້ຽງດ້ວຍຫຍ້າທຳມະຊາດ. ໂອ້ຍ ບ່ອນປູກຜັກຮູ້ສຶກວ່າຫຼາຍໆ. ດຽວໄປເບິ່ງທາງນີ້ກ່ອນອ້າຍ ອະນຸຍາດໄປທາງນີ້ກ່ອນ. ມາອວຍໄປອວຍມານຳ ມາເຫັນບ່ອນປູກຜັກ ຜັກງາມ ແນມເບິ່ງນະ ເຫັນງາມເລີຍ. ມັນເປັນຜັກບົ່ວບໍ່ ອີຫຍັງ ຜັກອັນນີ້ແມ່ນແລ້ວນີ້ ຜັກບົ່ວຫົວຫອມ. ເອີ ນີ້ເດ້ທຸກຄົນ ອະນຸຍາດເກັບພາບພີ່ນ້ອງເນາະ ກໍຄືທີ່ສາລີພົບເຈີໃນໝູ່ບ້ານນີ້. ພ້ອມກັບຕົ້ນບັກຫຸ່ງ ຕົ້ນບັກຫຸ່ງສູງນີ້ລະ ຕົ້ນບັກຫຸ່ງ ຝັ່ງໄທໜ້າຈະຮຽກຕົ້ນມະລະກໍບໍ່ ປະມານນັ້ນແຫຼະ. ໂອ້ ລາວເຂົານັ້ນກໍເສົາກົມໝົດເລີຍເດ້ນັ້ນ ເສົາດັ້ງເດີມໝົດເລີຍ ເສົາ. ທາງໜ້ານັ້ນກໍຕົ້ນໝີ່ ຕົ້ນໃຫຍ່ ໜ້າຈະຢູ່ມານານຫຼາຍປີແລ້ວລະ. ມັນມີອັນນີ້ພ້ອມໃນໝູ່ບ້ານນີ້ ນີ້ ອັນນີ້ເຂົາເອີ້ນວ່ານ້ຳສ້າງ ນ້ຳສ້າງແບບດັ້ງເດີມນີ້ ນີ້ເດ້ ເລິກເດ້. ເອີ ມີນ້ຳຢູ່ທຸກຄົນນະ ແນມເຫັນນ້ຳຢູ່ເດ້. ມັນອາດຈະ 7-8 ແມັດນະ ຕາມເບິ່ງນີ້ເລິກເຕີບເດ້. ນີ້ເດ້ ບ່ອນອັນ ໂອ້ ສັງເກດວ່າເພິ່ນໃສ່ເມື່ອກ່ອນໜ້າຈະຫຼາຍປີແລ້ວລະ ເພິ່ນໃສ່ນີ້ ດຶງເຊືອກຂຶ້ນນີ້ ມັນຖູນີ້ຈົນເປັນລອຍ. ມັນມີໂຕໝຸ່ນອັນນີ້ພ້ອມ ເພິ່ນໜ້າຈະບໍ່ໄດ້ໃຊ້ງານນະ ຊ່ວງທີ່ບໍ່ມີໄຟນະ ເພິ່ນເອົາໂຕນີ້ລະໃສ່ ຕາມເບິ່ງນີ້ ພວກເຫຼັກພວກນີ້ແມ່ນໝົດນີ້. ໂອ້ ໂຕນີ້ໃຊ້ງານຫຼາຍປີແລ້ວລະນີ້. ອັນນີ້ເປັນຈຸດທີ່ເພິ່ນເອົານ້ຳເມື່ອກ່ອນ. ປັດຈຸບັນນີ້ບ້ານນີ້ມີນ້ຳໃຊ້ທີ່ອຸດົມສົມບູນແລ້ວພີ່ນ້ອງ. ພື້ນມັນມີຊາຍ ເຂົາເວົ້າຢູ່ ສາລີກໍຖາມຊາວບ້ານຢູ່ວ່າມັນມີຊາຍແຫຼະ ມີຊາຍແລ້ວເພິ່ນເຮັດນ້ຳຍາກ ບັດນີ້ກໍຄືສາມາດເຮັດນ້ຳຂຶ້ນມານະ ເຮັດຍາກ ເນື່ອງຈາກວ່າມັນແຂງດິນ ດິນເຈື່ອນນີ້ ມັນມີດິນຊາຍ ຄັນເຈາະນ້ຳນະເຈາະຍາກ. ນີ້ມາເບິ່ງເຮືອກ່ອນທາງນີ້. ເຮືອທຸກຄົນ ເຮືອດັ້ງເດີມ ເຮືອໄມ້ ເຮືອອາລູມີນຽມ ໂຍມ. ລຳນ້ອຍໂຕນີ້ ຍັງໃຊ້ງານນະ ຕາມເບິ່ງ. ສວຍງາມພີ່ນ້ອງ ອະນຸຍາດເດີພີ່ນ້ອງເດີ ສາລີອະນຸຍາດເກັບພາບບາງສ່ວນ ບາງຈຸດ ບາງບ່ອນ ເທົ່າທີ່ຖ່າຍທຳໄດ້ ແລະ ເລົ່າໄດ້ບາງສ່ວນພີ່ນ້ອງເນາະ. ວິຖີຊີວິດພີ່ນ້ອງ ເກັບພາບ ລວບລວມພາບ ທ່ຽວໝູ່ບ້ານໃນລາວ ດ້ວຍວິດີໂອທີ່ເຜີຍແຜ່ໃຫ້ FC. ສ່ວນຫຼາຍຄົນທີ່ຊື່ນຊອບ ສ່ວນຫຼາຍຄົນທີ່ເບິ່ງຄລິບກໍຢູ່ຝັ່ງໄທ. ແມ່ນຫຍັງອັນນີ້ ແບ້ຫຼືງົວ? ງົວ ເອົາ ລູກງົວນ້ອຍ ລູກງົວນ້ອຍທຸກຄົນ. ສາລີມາຟັງນີ້ ຕົວນີ້ກໍເລົ້າເຂົ້າເດ້ ເລົ້າເຂົ້າ. ອັນນີ້ກໍເສົາກົມຄືກັນ ແຕ່ເພິ່ນບໍ່ໄດ້ຖາກ ອັນນີ້ເພິ່ນໜ້າຈະຕັດມາແບບໄມ້ກົມເລີຍ. ອັນນີ້ ນີ້ ຕັດມາແບບກົມ ກໍຄືມາຈະເປືອກຍັງຕິດມາພ້ອມ. ຄັນວ່າເພິ່ນເອົາຄ້ອນຖາກກໍອີກແບບໜຶ່ງ ມັນຈະເຫັນຮ່ອງຮອຍຝາຄ້ອນເພິ່ນນັ້ນລະ. ມີຈານດາວທຽມພ້ອມ. ບ້ານນີ້ໜ້າຈະເບິ່ງໄດ້ ໜ້າຈະເບິ່ງໂທລະທັດພັດລົມໄດ້ເລີຍ. ໂອ້ ທຸກຄົນເດ້ ເຂົ້າມາແລ້ວກະເຫັນຄວາມເປັນທຳມະຊາດສວຍງາມນະທຸກຄົນນະ. ຕົວນີ້ເລົ້າເຂົ້າອີກຫຼັງໜຶ່ງ ນີ້ກໍສູງຄືກັນ ອັນນີ້ກໍ ແຕ່ອັນນີ້ຄືເສົາກົມນະ ສັງເກດນີ້ ເສົາກົມ ເພິ່ນຖາກເອົາຄ້ອນ ໂຕຄຶງໄວ້ຄືກັບໂຕນີ້ເນາະ ເພິ່ນເຈາະນີ້ ເຈາະໄປນີ້ ນີ້ກໍໄມ້ກົມ ກໍສາມາດຢູ່ໄດ້ຫຼາຍປີ 5-6-7 ປີພຸ້ນແຫຼະ ຕາມເບິ່ງ ກໍທົນທານ. ເພິ່ນເຄີຍເຮັດແບບນັ້ນຫຼາຍຕໍ່ຫຼາຍຫຼັງນະ. ສວຍງາມພີ່ນ້ອງ ບັນຍາກາດບ້ານນີ້. ສາລີເຂົ້າມາເມື່ອກີ້ ສາລີກໍຖາມເຂົາຢູ່ເດ້ ເປັນຊົນເຜົ່າບຣູ ເຜົ່າບຣູທັງໝົດ ກໍຄືເຜົ່າມົງກອງ ເຜົ່າມົງກອງເນາະ. ພາສານີ້ຄ້າຍກັບພາສາສາລີເລີຍ ສື່ສານກັນໄດ້. ອູ້ ເຮືອນທາງໜ້າທຸກຄົນນີ້ ຍັງມຸງຫຍ້ານີ້ນະ ມຸງຫຍ້ານີ້ຈະເປັນເຮືອນຄົວນະ ຕາມເບິ່ງ ເຮືອນຄົວທຸກຄົນ. ເຮືອນໃຫຍ່ເພິ່ນກໍນີ້ນະ ມຸງກະເບື້ອງ. ອັນນີ້ຍັງເບິ່ງໄດ້ບໍ່? ຍັງເບິ່ງໄດ້ບໍ່ອ້າຍ? ຍັງເບິ່ງໄດ້ເນາະ. ຍັງໃຊ້ງານຢູ່ເດ້ນີ້ ເພິ່ນຍັງໃຊ້ງານ ເພິ່ນຕອກຢ່າງດີ. ໂອ້ ຄັນມີສັດມາສູນມາຕຳນີ້ແລ້ວແລ້ວ ສັນຍານຫຼຸດເລີຍແຫຼະ. ຍັງເບິ່ງໄດ້ຢູ່. ໂອ້ ແລ້ວໄຮ່ແລ້ວນາໝົດແລ້ວບໍ່ອ້າຍ? ຍັງເນາະ. ໂດຍ ໂດຍ ໂດຍ. ໂອ້ ພິເສດເລີຍບ້ານນີ້ ງຽບ ງຽບພີ່ນ້ອງ ງຽບ ທຳມະຊາດດີ. ໄດ້ເກັບພາບຕໍ່ເນື່ອງ. ສວຍງາມ ຄວາມເປັນອຸດົມສົມບູນ ທີ່ເປັນເອກະລັກຂອງໝູ່ບ້ານເລີຍກໍຄືເຄື່ອງປູກ. ສັງເກດທຸກຄົນ ຈຸດທີ່ສາລີຢູ່ນີ້ຖືຫຼາຍທີ່ສຸດແລ້ວລະນີ້ ຕົ້ນໝາກຕອງ ຕົ້ນໝາກໄຂ່ນະ ຝັ່ງລາວເອີ້ນວ່າຕົ້ນໝາກໄຂ່ ລຳໄຍນີ້ ຕົ້ນລຳໄຍໝົດນີ້ ຕົ້ນມ່ວງ ລຳໄຍ ນີ້ກໍຕົ້ນລຳໄຍ ໝາກຂາມ ຫຼາຍຕົ້ນນີ້ເປັນເຄື່ອງປູກທີ່ເພິ່ນປູກຂຶ້ນມາ. ບາງຕົ້ນກໍເປັນຕົ້ນທີ່ວ່າເກົ່າແກ່ດັ້ງເດີມ ບາງຕົ້ນກໍຕົ້ນໃໝ່ໆ ແຕ່ວ່າສ່ວນຫຼາຍເປັນຕົ້ນດັ້ງເດີມໝົດເດ້ ຕົ້ນເກົ່າແກ່ດັ້ງເດີມໝົດ. ເກັບພາບວິດີໂອນີ້ທຸກຄົນເນາະ ລວບລວມພາບ ຊົມຊົນນະບົດ ທ່ຽວຊົມຊົນນະບົດໃນລາວ ສຳຜັດວິຖີຊີວິດແບບຄລາສສິກ ກໍຄືດັ້ງເດີມ. ສາລີກໍບໍ່ແນ່ໃຈວ່າເອີ່ຍເຖິງຖືກຫຼືບໍ່ນີ້. ສວຍງາມທຸກຄົນ. ເຄື່ອງປູກຂອງຊາວບ້ານນະ. ບ້ານເຂົານີ້ສ່ວນຫຼາຍເປັນບ້ານແບບດັ້ງເດີມເດ້ ຊົງຈະອອກແນວປະສົມປະສານ ຊົງຜູ້ໄທ ແລ້ວກໍປະປົນກັນ. ປະປົນກັນ ເຮືອນແບບດັ້ງເດີມແດ່ ແບບໃໝ່ແດ່ ປະສົມປະສານ. ຄືເຮືອນຫຼັງນີ້ກໍມີຝາເຮືອນທີ່ວ່າຄ່ອນຂ້າງໃຊ້ງານຫຼາຍປີ ຕາມເບິ່ງ. ບາງເຮືອນເພິ່ນບໍ່ໄດ້ຢູ່ເດ້ ຕາມເບິ່ງໃນໝູ່ບ້ານ. ຫຼັງນີ້ບໍ່ແນ່ໃຈວ່າເພິ່ນຢູ່ຍັງໃຊ້ຫຼືບໍ່. ສວຍງາມເປັນພິເສດພີ່ນ້ອງ. ໂອ້ ຕົ້ນດອກເຜິ້ງນະເພິ່ນປູກນີ້ ປູກຕົ້ນດອກເຜິ້ງນີ້ໃຫຍ່ເລີຍລະຕົ້ນນີ້. ໂອ້ ນະ ຊາຍຫຼວງນະທຸກຄົນ ອັນນີ້ເດ້ ນີ້ຢູ່ເທິງນະ ຕົ້ນຊາຍຫຼວງ ມີຫຼາຍຕົ້ນນັ້ນນະ ສາມຕົ້ນພຸ້ນແຫຼະ ຕົ້ນໃຫຍ່. ນີ້ແມ່ນໝົດນີ້ ລາວເຂົ້າມາໄດ້ນີ້ ສອງຫຼັງນີ້ແມ່ນໝົດນີ້. ຫຼັງນັ້ນກໍມີເສົາກົມໝົດ ຫົກເສົາ ເສົານີ້ກໍຫົກເສົານີ້ ເສົາຫຼ່ຽມຕົວນີ້. ເພິ່ນເຮັດເປັນຂັ້ນໄດ ຄ້າຍກັບຖຽງນານະ ເພິ່ນເຮັດງາມເດ້ ຄ້າຍກັບຖຽງນາ. ສິ່ງທີ່ຍາກ ແລະ ລຳບາກໃນໝູ່ບ້ານກໍຄື ຄັນຈັກມາບ້ານນະ ຕ້ອງຂ້າມເຊມາ. ອັນນີ້ມີແຕ່ຂີ້ແບ້ ອັນນີ້ໜ້າຈະເປັນຄອກແບ້ ບ່ອນທີ່ບ້ານແບ້ແພະບໍ ເພາະໜ້າຈະປະມານນັ້ນແຫຼະ ສັດລ້ຽງຂອງຊາວບ້ານ. ຖ້າເປັນຊ່ວງຄ່ຳມາ ສັດຈະເຂົ້າມານອນຢູ່ຈຸດນີ້ແຫຼະ. ສວຍງາມເປັນພິເສດ ຄວາມເປັນດັ້ງເດີມໃນໝູ່ບ້ານພີ່ນ້ອງເນາະ ຍັງຫຼົງເຫຼືອໃຫ້ເຫັນ. ນີ້ເດ້ ເຮືອນທາງລ່າງກໍມຸງຫຍ້າ ອັນນັ້ນໜ້າຈະເປັນເຮືອນຄົວເຮືອນໄຟ ບ່ອນແຕ່ງຢູ່ຄົວກິນຂອງຊາວບ້ານ ເຮືອນໄຟເຮືອນຄົວ. ນີ້ຕົ້ນພ້າວຕົ້ນນີ້ຕ່ຳ ຄັນຕົ້ນຕ່ຳໆນະ ສະແດງວ່າຕົ້ນທີ່ເພິ່ນເພິ່ງປູກມາໃໝ່ໆ ກະບໍ່ໄດ້ໃໝ່ນະ ອັນນີ້ໜ້າຈະ 20 ປີທີ່ຜ່ານມາແລ້ວ ເພິ່ນປູກຕາມເບິ່ງນະກະ. ແຕ່ວ່າບາງຕົ້ນນະສູງນີ້ ໂອ້ ບົ່ງບອກແລ້ວວ່າຕົ້ນທີ່ວ່າມີຄວາມອາຍຸນານຫຼາຍປີ. ອັນນີ້ນ້ຳສ້າງ ອັນນີ້ ນີ້ ນ້ຳສ້າງອີກຈຸດໜຶ່ງ ອັນນີ້ນະ. ໃນນີ້ເນາະ ນີ້ ບ່ອນອັນນັ້ນ ເພິ່ນອັດໄວ້ເດ້ນີ້ເດ້ ອັດໄວ້. ໜ້າຈະຢ້ານຄົນມາອັນນັ້ນເດ້ ນີ້ ຢ້ານຄົນ ຢ້ານເດັກນ້ອຍມາລົງມາຕົກໃນນີ້ ກໍສາມາດເຮັດແບບນີ້ໄດ້ ໄວ້ກັນສັດ ໄກ່ຕ່າງໆ. ເອົາ ບັດນີ້ຊົມຈຸດອື່ນໆໄປນຳ. ນ້ຳບໍ່ແບບນີ້ນະ ສາລີເຫັນຫຼາຍໆຈຸດຢູ່ ເຫັນນ້ຳບໍ່ແບບນີ້. ງຽບພີ່ນ້ອງ ເຂົ້າມາຊ່ວງນີ້ງຽບ ຄົນໃນໝູ່ບ້ານນະບໍ່ຄ່ອຍເຫັນເດ້. ເຂົາໜ້າຈະນອນນາໝົດເດ້ ເຂົານອນນານອນສວນ. ເປັນລະດູ ຫຼືວ່າຊ່ວງທີ່ມີການເກັບກ່ຽວເຂົ້າ ລະດູເກັບກ່ຽວ ກໍຄືເຂົາກ່ຽວເຂົ້າເປັນສ່ວນຫຼາຍ ເຂົາປະຈຳໃນໄຮ່ໃນສວນເລີຍ ເຂົາບໍ່ໄດ້ມາບ້ານເດ້. ທີ່ມີລູກມີຫຼານເຝົ້າມາ ບາງທີກໍຊ່ວງຄ່ຳເຂົ້າມານີ້. ໂຕນີ້ເລົ້າເຂົ້າ ເລົ້າເຂົ້ານີ້ເອີ້ນວ່າທີ່ເກັບເຂົ້າ. ຫຼາຍເທື່ອແລ້ວລະ ສາລີເຄີຍນຳສະເໜີ ແຕ່ວ່າມີຄວາມເປັນພິເສດນີ້ກໍຄືປະສົມປະສານ ແລະ ມີຄວາມເປັນດັ້ງເດີມ. ຫຼັງຄາຍັງມຸງຫຍ້າ ແລ້ວກໍຝາເລົ້າເຂົ້ານີ້ ອ້ອມຝານີ້ເປັນຝາໄມ້ແບບນີ້ ແລ້ວກໍເສົາກົມ. ໂອ້ຍ ຫາເຫັນໄດ້ຍາກພີ່ນ້ອງ ເພິ່ນເຈາະຢ່າງດີເລີຍນະ ໂຕນີ້ ສັງເກດນີ້ ເຈາະແບບດັ້ງເດີມມາລະ ຄ່ອຍເຮັດໂຕນີ້. ມັນກໍຢູ່ໄດ້ຫຼາຍປີ. ໄມ້ໂຕນີ້ຈະເປັນໄມ້ເນື້ອດີແກ່ນເດ້. ສັງເກດມາຫຍັງ ອັນນີ້ເພິ່ນເຮັດ ອັນນີ້ໂຕນີ້ ໃສ່ໜໍ່ໝອກໜໍ່ໄມ້ໄດ້ໝົດນີ້. ນີ້ ໃສ່ໜໍ່ໄມ້ ໃສ່ອັນນັ້ນໄດ້ໝົດນີ້. ເພິ່ນມາໄວ້ໃນຕະຫຼາງເຮືອນ ເລົ້າເຂົ້າເພິ່ນນີ້. ສວຍງາມທຸກຄົນ.